ຄົນໄທໃນອາເມລິກາ ແລະ ຄົນໄທທົ່ວປະເທດ ລຸ້ນເອົາໃຈຈົດໃຈຈ່ອໃນຄ່ຳຄືນຂອງວັນນີ້ທຸກຄົນ ຢູ່ທີ່ອາເມລິກາ, ແຕ່ວ່າເປັນເວລາຂອງປະເທດໄທ ຫຼືວ່າເວລາຂອງເມືອງລາວກັບເມືອງໄທກໍຄືກັນນະທຸກຄົນ, ກໍຄືຈະເປັນເວລາ 7 ໂມງເຊົ້າ ກັບການຂຶ້ນເວທີໄລຟ໌ໂຊໃນວັນພຸ່ງນີ້ທຸກຄົນ. ຖ້າວ່າເປັນເວລາຂອງປະເທດໄທກໍຈະເປັນເວລາຢູ່ທີ່ 7 ໂມງເຊົ້າ, ແຕ່ວ່າຢູ່ທີ່ອາເມລິກາກໍຈະເປັນອີກຕື່ມເວລາໜຶ່ງນະທຸກຄົນ. ເຊິ່ງວ່າການຂຶ້ນຂອງນ້ອງເນເນ່ໃນຄ່ຳຄືນນີ້ທຸກຄົນ ກໍຄືວັນທີ 25 ນະ ຕາມເວລາຂອງອາເມລິກາທຸກຄົນ. ດຽວເຮົາເອົາໃຈຊ່ວຍເອົາໃຈເຊຍກັນວ່ານ້ອງຈະທຳສຳເລັດຫຼືບໍ່ ກັບຫຼາຍໆຄົນທີ່ຮ່ວມໂຫວດຮ່ວມເຊຍທຸກຄົນ. ດຽວເຮົາໄປເບິ່ງຄລິບກັບການເດີນທາງໄປອາເມລິກາ ແລ້ວກໍການຕຽມຕົວຂອງນ້ອງເນເນ່ນະທຸກຄົນ ຢູ່ທີ່ LA ຢູ່ທີ່ອາເມລິກາ ວ່າຈະເປັນຍັງໄງທຸກຄົນ, ໄປຊົມຄລິບກັນ. ທຸກຄົນ, ນ້ອງເນເນ່ກໍຖືວ່າເປັນສາວນ້ອຍອາຍຸ 16 ປີທີ່ໜ້າຮັກ ແລ້ວກໍເກັ່ງນະ, ເປັນຄົນດັງໄປທົ່ວໂລກກັນແລ້ວໃນຕອນນີ້. ກໍຄືວ່າລ່າສຸດນ້ອງກໍໄດ້ເດີນທາງໄປອາເມລິກາຕັ້ງແຕ່ເມື່ອ 4-5 ວັນທີ່ຜ່ານມາແລ້ວນະທຸກຄົນ, ເພື່ອຈະໄປຝຶກຊ້ອມ, ກຽມຕົວຝຶກຕົວ, ຕຽມຝຶກທຸກຢ່າງ. ທຸກຄົນ, ບັນຍາກາດຕອນທີ່ໄປເຖິງສະໜາມບິນຢູ່ທີ່ອາເມລິກາທຸກຄົນ ກໍຄືຫຼັກໆເໝືອນກັບຢູ່ທີ່ເມືອງໄທເປະພີ່ນ້ອງ, ເໝືອນຢູ່ເມືອງໄທເລີຍ, ເພາະວ່າການຕ້ອນຮັບຈາກຄົນໄທຢູ່ໃນອາເມລິກາກໍຖືວ່າມາຕ້ອນຮັບນ້ອງເນເນ່ເຍອະມາກທຸກຄົນ, ເປັນຈຳນວນເຍອະກັນເລີຍ, ເພາະວ່າແຕ່ລະຄົນກໍເອົາໃຈຊ່ວຍເອົາໃຈເຊຍ ໃຫ້ກຳລັງໃຈນ້ອງສຸດໆນະ, ມີການມອບຊ່ອດອກໄມ້ເພື່ອຕ້ອນຮັບເຂົ້າສູ່ LA ຢູ່ອາເມລິການັ້ນເອງທຸກຄົນ. ການເດີນທາງໄປຄັ້ງນີ້ກໍນ້ອງເນເນ່ເຂົາກໍໄດ້ໄປນຳຄອບຄົວນະທຸກຄົນ, ຄຸນພໍ່ຄຸນແມ່ ແລ້ວກໍມີນ້ອງຊາຍອີກຕື່ມຄົນໜຶ່ງບໍ ທີ່ວ່າເປັນເຈົ້າຕົວເລັກນະທຸກຄົນ. ນີ້ ປ້າຍ Welcome Los Angeles ນະທຸກຄົນ, to Los Angeles ກໍຄືຍິນດີຕ້ອນຮັບນ້ອງເນເນ່ສູ່ລອສແອນເຈີລິສນະທຸກຄົນ. ຖືວ່າອັນນີ້ຄືພີ່ນ້ອງຊາວໄທທີ່ເຂົາໄດ້ໄປປັກຫຼັກຮາກຖານນະທຸກຄົນ ຢູ່ທີ່ອາເມລິກາ ທຳມາຫາກິນຢູ່ທີ່ໂນ່ນ ກໍຍັງບໍ່ລືມຄຳວ່າໄທ ຍັງບໍ່ລືມຄວາມເປັນໄທ ມາຊ່ວຍກັນໃຫ້ກຳລັງໃຈທຸກຄົນ. ເຫັນບໍ່ ຂົນກັນມາແບບລົດຍົນເຍອະມາກທຸກຄົນ. ເຊິ່ງວ່າຫຼັງຈາກຕ້ອນຮັບຢູ່ໃນສະໜາມບິນແລ້ວນະທຸກຄົນ ອອກມານອກສະໜາມບິນກໍຈະມີລົດຕຽມລໍຖ້າ ເປັນລົດຕູ້ຫຼູກັນເລີຍນະທຸກຄົນ ກັບການຕ້ອນຮັບນ້ອງເພື່ອຈະເຂົ້າສູ່ການແຂ່ງຂັນໃນຄ່ຳຄືນນີ້ທຸກຄົນ. ວັນທີ 25 ທຸກຄົນນະ ນ້ອງຈະຂຶ້ນຕາມເວລາຂອງອາເມລິກາ, ແຕ່ວ່າຈະເປັນວັນທີ 26 ກໍຄືພຸ່ງນີ້ ຂອງເວລາໄທທຸກຄົນ 7 ໂມງເຊົ້ານັ້ນເອງ. ຫຼາຍຄົນກໍອາດຈະລໍຖ້ານະທຸກຄົນ, ຕັ້ງໜ້າຕັ້ງຕາລໍ ແບບໃຈຈົດໃຈຈ່ອ ຢາກຈະເຊຍນ້ອງກໍສາມາດຫາດູໄດ້ນະທຸກຄົນ ຕາມເວັບໄຊຕ່າງໆ, ເຊິ່ງວ່າບ່າວພິມກໍບອກຂໍ້ມູນຕົວນີ້ບໍ່ໄດ້ ເພາະວ່າຢູ່ທີ່ເມືອງໄທກໍອາດຈະມີການເອົາເທບມາໃຫ້ເບິ່ງອີກຕື່ມ ປະມານວັນທີ 27 ນີ້ບໍນະ, ແລ້ວກໍວັນທີ 28 ວັນທີ 28 ກໍຈະເປັນວັນປະກາດຜົນວ່ານ້ອງຈະຜ່ານ ຫຼືບໍ່ຜ່ານທຸກຄົນນະ. ຍັງໄງກໍຕ້ອງຜ່ານແນ່ນອນ ເພາະວ່າຕອນນີ້ກໍຢູ່ທົ່ວອາເມລິກາ ກໍຖືວ່າຫຼາຍຈຸດທີ່ວ່າມີພີ່ນ້ອງຊາວໄທໄປຢູ່ ເຂົາໄດ້ຊ່ວຍກັນໂປຣໂມດ ແລ້ວກໍລົງຄະແນນ ຫຼືວ່າຊ່ວຍໂຫວດນະທຸກຄົນ, ຕິດສະຕິກເກີ ໂປຣເຈັກເຕີ ທຸກຢ່າງ ຕາມສະຖານທີ່ຂອງພີ່ນ້ອງຊາວໄທຢູ່ນັ້ນແຫຼະທຸກຄົນ. ບໍ່ວ່າຈະເປັນຮ້ານອາຫານໄທ ແລ້ວກໍວັດໄທ ໜ້າບ້ານ ຫຼືວ່າຢູ່ຝາບ້ານຂອງຕົວເອງກໍມີນະທຸກຄົນ, ກັບຄົນໄທທີ່ວ່າເຂົາຊ່ວຍນ້ອງ ໂດຍການຕິດສະຕິກເກີບອກວິທີການໂຫວດ ໃຫ້ຄະແນນນ້ອງໄດ້ເຍອະທີ່ສຸດ. ໃນຕອນນີ້ກໍຖືວ່າ ໂອ້ໂຫ ທຸກຄົນນີ້ ຄືຄຸນພີ່ທ່ານນີ້ທຸກຄົນ ເຂົາກໍຢູ່ອາເມລິກາ ເຂົາກໍໜ້າຈະແມ່ນເປີດຮ້ານຊຸດໄທນີ້ແຫຼະ. ເຂົາກໍທຳສະຕິກເກີນະທຸກຄົນ ແລ້ວກໍມາຈັບບອກວິທີການໂຫວດ ການໃຫ້ຄະແນນນ້ອງນະທຸກຄົນ. ກໍຖືວ່າເປັນອີກຕື່ມໜຶ່ງຄວາມຄິດທີ່ວ່າດີຫຼາຍ ກັບການເລັ່ງຊ່ວຍກັນໂຫວດໃນຄ່ຳຄືນນີ້ທຸກຄົນ. ເຊິ່ງວ່ານ້ອງກໍອາດຈະ ໂອ້ໂຫ ຕອນນີ້ຄົງຈະຕື່ນເຕັ້ນແຮງນະທຸກຄົນ ເພາະວ່າມີຄົນໄທຢູ່ທີ່ອາເມລິກາຮັກນ້ອງມາກໆທຸກຄົນ ແລ້ວກໍຢູ່ທີ່ປະເທດໄທກໍທົ່ວປະເທດກັນເລີຍນະ, ກຳລັງໃຈລົ້ນຫຼາມແນ່ນອນທຸກຄົນ. ນີ້ກໍເປັນຢູ່ທີ່ຮ້ານເມື່ອກີ້ທຸກຄົນ ກໍມີການແບບຕິດສະຕິກເກີເໝືອນກັບເປັນໃສ່ຊຸດໄທເດ້ນະທຸກຄົນ, ສະແດງຄວາມເປັນໄທນະທຸກຄົນ. ເຮົາມາເບິ່ງບັນຍາກາດກອງປະຊຸມທຸກຄົນ, ນີ້ກໍເປັນກອງປະຊຸມລະດັບຜູ້ໃຫຍ່ແດ່ນະທຸກຄົນ ທີ່ວ່າເຂົາຢູ່ອາເມລິກາ ເຂົາຊ່ວຍກັນປະຊຸມອອນລາຍແດ່ ຢູ່ໂຕະແດ່ທຸກຄົນ ເພື່ອຈະລວມກັນໃຫ້ຄະແນນ ຫຼືວ່າຊ່ວຍກັນເຊຍ ລວມພົນຄົນໄທຢູ່ທີ່ອາເມລິກາທຸກຄົນ ຊ່ວຍກັນໃຫ້ກຳລັງໃຈກັບນ້ອງເນເນ່ ທີ່ຈະຂຶ້ນເວທີໃໝ່ໃນອີກຕື່ມໄມ່ກີ່ຊົ່ວໂມງນີ້ທຸກຄົນ. ຕື່ນເຕັ້ນນະທຸກຄົນ, ຂະໜາດວ່າພິມເປັນຄົນໜຶ່ງທີ່ວ່າຕິດຕາມນ້ອງມາ ແລ້ວກໍທຳຄລິບມາ ຫຼາຍແຮງ ເຍອະມາກ. ຄລິບຂອງນ້ອງເນເນ່ກະຮູ້ສຶກວ່າຍັງຕື່ນເຕັ້ນນະ ທີ່ວ່ານ້ອງໄດ້ຂຶ້ນເວທີນະທຸກຄົນ ເປັນຄັ້ງທີສາມກັນແລ້ວ. ຄັ້ງນີ້ກໍອາດຈະຕື່ນເຕັ້ນພິເສດທຸກຄົນ. ມາ ຫຼັງຈາກທີ່ໄປເຖິງກໍມີຄົນໄທທີ່ວ່າຢູ່ອາເມລິກາ ເຂົາກໍຈັດວັນເກີດເຊີໄພຣສ໌ຄຸນແມ່ນະທຸກຄົນ ຄຸນແມ່ນ້ອງເນເນ່ ໜ້າຈະແມ່ນຄົນທີ່ວ່າໃສ່ ເມື່ອກີ້ຜົມສີບຣອນທອງບໍທຸກຄົນ ໃສ່ແວ່ນນີ້ ຄົນທີ່ຂຶ້ນຢືນນົບນີ້ນະ ໜ້າຈະແມ່ນຄຸນແມ່ຂອງນ້ອງ ແລ້ວກໍຕົວເລັກໆກໍໜ້າຈະແມ່ນນ້ອງເນເນ່ ເອີຍ ນ້ອງຂອງນ້ອງເນເນ່ ຕາມທີ່ບ່າວພິມດູໃນຂໍ້ມູນມານະທຸກຄົນ. ເຊິ່ງວ່ານີ້ກໍເປັນການເຊີໄພຣສ໌ເຄ້ກວັນເກີດໃຫ້ກັບຄຸນແມ່ນະທຸກຄົນ Happy Birthday ເດີ. ມາທຸກຄົນ ມາດູຢູ່ທີ່ບັນຍາກາດທີ່ວັດທຸກຄົນ ມີການຕັ້ງໂຕະລົງທະບຽນ ຫຼືວ່າຮ່ວມກັນໂຫວດນະທຸກຄົນ ຕັ້ງໂຕະແບບນີ້ເລີຍນະ. ອັນນີ້ເຂົາວ່າຢູ່ໃນວັດໄທທຸກຄົນ ທີ່ວ່າຢູ່ໃນອາເມລິກາ ຊ່ວຍກັນໂຫວດ ຊ່ວຍກັນເຊຍນີ້ ເຂົາກໍບອກວິທີການໂຫວດເລີຍທຸກຄົນ ໃຊ້ມືຖືຂອງຕົວເອງ ໜຶ່ງຢູເຊີຕໍ່ໜຶ່ງ ໜ້າຈະແມ່ນໜຶ່ງຢູເຊີຕໍ່ໜຶ່ງຄະແນນບໍ ປະມານນີ້ແຫຼະ. ບັນຍາກາດກໍຖືວ່າເປັນເໝືອນກັບຢູ່ທີ່ເມືອງໄທເລີຍທຸກຄົນນະ ຕະຫຼາດອາຫານວັດໄທເພື່ອຊຸມຊົນທຸກຄົນ ກໍຄືຄົນໄທ ພີ່ນ້ອງຊາວໄທຈະມາລວມຕົວກັນຢູ່ທີ່ຈຸດນີ້ນະທຸກຄົນ ມານັ່ງຢູ່ທີ່ໂຕະນີ້ ແລ້ວກໍມາຕໍ່ແຖວຊ່ວຍກັນໂຫວດທຸກຄົນ ໃຫ້ຄະແນນນ້ອງທຸກຄົນ. ນີ້ທຸງຊາດໄທໂບກສະບັດຢູ່ທີ່ອາເມລິກາທຸກຄົນ. ບັນຍາກາດກໍຖືວ່າຄຶກຄື້ນນະ ຢູ່ທີ່ອາເມລິກາຕອນນີ້ກໍຖືວ່າຄົນໄທທີ່ເຂົາໄດ້ໃຊ້ຊີວິດ ຫຼືວ່າໄປປັກຫຼັກຮາກຖານຢູ່ອາເມລິກາ ກໍໄດ້ຕັ້ງໃຈນະທຸກຄົນ ພາພີ່ພານ້ອງ ພາຍາດ ພາເພື່ອນຝູງທຸກຄົນແຫຼະ ທີ່ວ່າເປັນຄົນໄທ ຊ່ວຍກັນໂຫວດໃຫ້ນ້ອງ. ຫຼັງຈາກນັ້ນກໍພາບທີ່ຫຼາຍຄົນລໍຄອຍທຸກຄົນ ຕອນນີ້ກໍຍັງສາຍຢູ່ໃນກາງກຸງນິວຢອກທຸກຄົນ ກໍຄືພາບຂອງນ້ອງເນເນ່ນະທຸກຄົນ ໄດ້ຂຶ້ນຢູ່ທີ່ບົນຈໍຂະໜາດຍັກ ຢູ່ກາງກຸງນິວຢອກເລີຍທຸກຄົນນະ. ເນເນ່ໂກໂກ້ທຸກຄົນ ຖືວ່າເນເນ່ຕ້ອງໄປໄກໆນະທຸກຄົນ ແບບກ້າວໜ້າ ເດີນໜ້າຕໍ່ໄປນະ ສູ້ໆ. ກໍຖືວ່າກຳລັງໃຈນີ້ກໍຄືວ່າເຈົ້າສັວ CP ເພິ່ນໄດ້ຈັດໃຫ້ນະ ຊື້ປ້າຍໂຄສະນາຢູ່ໃນກຸງນິວຢອກນະທຸກຄົນ ຂຶ້ນສາຍໃຫ້ກັບຄົນທົ່ວໂລກໄດ້ເຫັນ. ນີ້ກໍເປັນພາບຂອງຄົນໄທຫຼາຍໆສິບຄົນ ທີ່ວ່າຊ່ວຍໃຫ້ກຳລັງໃຈນ້ອງ ມີທັງນັກຮ້ອງຈາກປະເທດໄທທີ່ວ່າດັງໆທຸກຄົນ ເນເນ່ໂກໂກ້ນະທຸກຄົນ ກໍຄືແບບເຂົ້າມາຊ່ວຍໃຫ້ກຳລັງໃຈ ຂຽນແຄບຊັນ ມີຄຸນອີດໂປງລາງ ແລ້ວກໍມີພີ່ນ້ອງຊາວໄທຫຼາຍຄົນເລີຍທຸກຄົນ ດາລົງດາລາກໍມີໝົດນະ ອິນຟົງອິນຟູ ທີ່ວ່າເປັນຄົນໄທກໍຊ່ວຍກັນຂຽນແຄບຊັນໃສ່ເຈ້ຍ ແລ້ວກໍຍົກຖ່າຍຮູບເພື່ອຈະຊູ ແລ້ວກໍໃຫ້ກຳລັງໃຈນ້ອງນະ ກັບການຂຶ້ນເວທີໃນຄ່ຳຄືນນີ້ ກັບການໄລຟ໌ໂຊນະທຸກຄົນ. ຖືວ່າເປັນການໂຊແບບສົດໆເລີຍແຫຼະ ກໍເໝືອນກັບທີ່ວ່ານ້ອງໄປຮອບແລກນະ ໂຊແບບສົດໆນະ ອອກໄລຟ໌ສົດທຸກຊ່ອງທາງ ເອີຍ ບໍ່ແມ່ນ ທົ່ວໂລກ. ນີ້ ອັນນີ້ກໍບັນຍາກາດຕອນທີ່ວ່າແຟນຄລັບຂອງນ້ອງ ພີ່ນ້ອງຊາວໄທສົ່ງນ້ອງຈາກສະໜາມບິນສຸວັນນະພູມຂຶ້ນເຄື່ອງບິນໄປອາເມລິການະທຸກຄົນ ກໍຄືພາບສຸດທ້າຍນີ້ເລີຍ. ຊຶ່ງວ່າການເດີນທາງໄປຄັ້ງນີ້ຂອງນ້ອງກໍຖືວ່າມີຄວາມຫວັງມາກທຸກຄົນ ເພາະວ່ານ້ອງເນເນ່ເຂົາກໍໝັ້ນໃຈແຮງ ໝັ້ນໃຈວ່າຈະໄດ້ໄຊຊະນະ ຄວາມຝັນຂອງນ້ອງຕ້ອງສຳເລັດນະທຸກຄົນ ເພາະວ່າເຊື່ອວ່າຫຼາຍຄົນລຸ້ນຍິ່ງກວ່າດູບອນໂລກນະທຸກຄົນ ເພາະວ່ານີ້ຄືໜຶ່ງດຽວຂອງຄົນໄທ ແລ້ວກໍເປັນຜູ້ຍິງຕົວນ້ອຍຕົວເລັກອາຍຸນ້ອຍທີ່ວ່າໄປເຖິງເວທີລະດັບໂລກ ກໍຄື America Got Talent ນະທຸກຄົນ. ເອົາໃຈຊ່ວຍໃຈເຊຍທຸກຄົນໃນຄ່ຳຄືນນີ້ ແຕ່ວ່າເປັນເວລາ 7 ໂມງເຊົ້າເດີທຸກຄົນ ຜູ້ໃດທັນຕື່ນເຊົ້າກໍຕັ້ງເວລາປຸກໄວ້ນະ ໄວ້ລຸກຂຶ້ນມາດູໃນພรุ่ງນີ້ທຸກຄົນ ປະມານ 7 ໂມງເຊົ້າ ແລະກໍໃຫ້ກຳລັງໃຈນ້ອງຈົນເຖິງທີ່ສຸດທຸກຄົນ ຈົນນ້ອງພາໂຊສຳເລັດ ແລ້ວກໍຈົບລົງໂດຍດີນະທຸກຄົນ. ອັນນີ້ກໍບ່າວພິມໃນນາມຂອງລາວ ຂໍໃຈຊ່ວຍນ້ອງເນເນ່ອີກຕື່ມໜຶ່ງກຳລັງໃຈເດີທຸກຄົນ ຈາກປະເທດລາວ ແລ້ວກໍຄົນລາວຫຼາຍໝື່ນຄົນ ຫຼາຍແສນຄົນ ເຂົາກໍລໍຖ້າເບິ່ງວ່ານ້ອງເນເນ່ຈະທຳສຳເລັດຫຼືບໍ່ນະທຸກຄົນ. ສູ້ໆນະ ນ້ອງເນເນ່ ເຈົ້າຄືສາວນ້ອຍໄທທີ່ແບບສຸດຍອດຫຼາຍ ສູ້ໆ.